ະ ຕອນນີ້ບ່າວຫຼັ່ງກຳລັງຈະເດີນທາງໄປເມືອງໄຊເນາະ. ມື້ນີ້ກໍເປັນວັນທີ 16 ເດືອນ 4 ປີ 2026. ບ່າວຫຼັ່ງຢູ່ເມືອງຮຸນມາເນາະ ອອກຈາກບ້ານມາວ່າຈະໄປຫຼິ້ນສົງການຢູ່ເມືອງໄຊ ໄປເບິ່ງພາບບັນຍາກາດຢູ່ເມືອງໄຊເນາະ ວ່າຈະເປັນຈັ່ງໃດ ຫຼິ້ນສົງການມື້ສຸດທ້າຍນີ້. ແຕ່ວ່າລະຫວ່າງທາງກໍເຈີອຸປະສັກໜ້ອຍໜຶ່ງ ເພາະວ່າລະຫວ່າງທາງເຂົາເຈົ້າແປງທາງເນາະ ເຂົາເຈົ້າຈະປິດທາງ. ເມື່ອກີ້ບ່າວຫຼັ່ງໄດ້ຖ້າລົດປະມານ 30 ປາຍນາທີນີ້ນະ ໄດ້ຖ້າເຂົາເຈົ້າເນາະ. ໂອ້ ເຂົາເຈົ້າແປງທາງຢູ່ນີ້ ແຕ່ວ່າເຂົາເຈົ້າປ່ອຍໃຫ້ລົດຈັກໄປກ່ອນ. ລົດຈັກນ້ອຍແບບນີ້ກໍສາມາດໄປໄດ້ກ່ອນນະ. ເສັ້ນທາງລະຫວ່າງເມືອງປາກແບງ ເມືອງຮຸນ ເມືອງແບງ ແລ້ວກໍເມືອງໄຊ. ເສັ້ນທາງເສັ້ນນີ້ນີ້ຢູ່ຊ່ວງລະຫວ່າງປັບປຸງເນາະ ກຳລັງແຕ່ງຂະຫຍາຍເສັ້ນທາງ ແລ້ວກໍແປງໃຫ້ມັນດີຂຶ້ນກວ່າເກົ່າເນາະ. ແຕ່ວ່າບາງຈຸດບາງບ່ອນກໍແປງແລ້ວແລ້ວ ແຕ່ວ່າບາງຈຸດບາງບ່ອນທີ່ວ່າແປງບໍ່ແລ້ວກໍຈະລຳບາກແບບນີ້ເນາະ ໃນການເດີນທາງກໍໄດ້ໃຊ້ເວລາລໍຖ້າ. ອຸ້ຍ ອຸ້ຍ. ໂອ້ ປີ 2026 ນີ້ກໍເລັ່ງແປງທາງເນາະ. ມື້ນີ້ກໍຈະພາມາເບິ່ງເນາະ ຖະໜົນຫົນທາງ ມາອັບເດດຖະໜົນຫົນທາງນຳກັນ ວ່າປີ 2026 ຢູ່ເສັ້ນທາງທາງເໜືອຂອງປະເທດລາວນີ້ ປັບປຸງແຕ່ງໄປຮອດໃສແລ້ວເນາະ. ແຕ່ວ່າບາງຈຸດບາງບ່ອນກໍກວ້າງ ຄັກເນາະ ທາງກວ້າງທາງດີ ສະດວກສະບາຍ. ອີກປະມານບໍ່ເກີນ 1 ປີເນາະ ບ່າວຫຼັ່ງຄິດວ່າໜ້າຈະໂອເຄລະ ເສັ້ນທາງນີ້ໜ້າຈະດີລະ. ລົດໃຫຍ່ແບບນີ້ກໍໄປບໍ່ໄດ້ນະ ໄດ້ລໍຖ້າ. ແມ່ນໃຜທີ່ເດີນທາງເສັ້ນທາງເສັ້ນນີ້ ລົດໃຫຍ່ນີ້ອາດຈະໃຊ້ເວລາດົນເປັນພິເສດເນາະ ເພາະວ່າຈະຕ້ອງໄດ້ລໍຖ້າແປງທາງແບບນີ້. ແຕ່ວ່າລົດຈັກນີ້ກໍໜ້າຈະບໍ່ໄດ້ລໍຖ້າດົນປານໃດເນາະ. ໂອ້ ກໍຖືວ່າດີຫຼາຍແລ້ວເສັ້ນທາງນີ້. ບ່ອນທີ່ບໍ່ດີຍັງເຫຼືອແຕ່ໜ້ອຍດຽວເນາະ ແຕ່ວ່າສ່ວນຫຼາຍກໍດີແລ້ວ ໂດຍສະເພາະແມ່ນເສັ້ນທາງແຖວເມືອງແບງມານີ້ນະ ດີມານະ ເຂົາເຈົ້າແປງແລ້ວເນາະ ທາງກວ້າງແບບນີ້ເລີຍ ສະດວກສະບາຍແລ້ວບັດນີ້ ເດີນທາງໄປມາຫາສູ່ກັນ. ຖ້າວ່າເສັ້ນທາງແບບນີ້ດີ ຕັ້ງແຕ່ເມືອງຮຸນບ້ານຂອງບ່າວຫຼັ່ງມານີ້ ອາດຈະໃຊ້ເວລາປະມານ 1 ຊົ່ວໂມງປາຍກໍໜ້າຈະຮອດແລ້ວ ເພາະວ່າປົກກະຕິຕອນເສັ້ນທາງບໍ່ໄດ້ເປ່ເພຫຼາຍນະ ບ່າວຫຼັ່ງຂີ່ລົດອອກຈາກເມືອງຮຸນມາເມືອງໄຊນີ້ໃຊ້ເວລາ 1 ຊົ່ວໂມງກັບ 30 ນາທີເທົ່ານັ້ນເນາະ ຖ້າວ່າຂີ່ແບບຄວາມໄວປົກກະຕິຕະຫຼອດເລີຍນະ. ແຖວນີ້ທາງດີມາແລ້ວ ສຸດຍອດເລີຍເສັ້ນທາງບ່ອນນີ້ນະ. ແຕ່ກີ້ເສັ້ນທາງບໍ່ໄດ້ເປັນແນວນີ້ເນາະ ເສັ້ນທາງບ່ອນນີ້ເປັນຂຸມ ເປັນທາງດິນແດງ ເປັນດອຍຊັນທຸລະກັນດານທີ່ສຸດເລີຍ. ແຖວນີ້ຈະແມ່ນແຖວໂຄ້ງອັນຕະລາຍ ແຖວປ່າດົງແບບນີ້ນະ. ໃຜທີ່ເຄີຍເດີນເສັ້ນທາງເສັ້ນນີ້ໜ້າຈະຮູ້ເນາະວ່າມັນທຸລະກັນດານສ່ຳໃດບ່ອນນີ້ນະ. ແຕ່ວ່າປັດຈຸບັນນີ້ຖືວ່າສະດວກສະບາຍຫຼາຍເນາະ ເສັ້ນທາງເບິ່ງ ໄປເມືອງໄຊບັດນີ້ນີ້ ອາດຈະໃຊ້ເວລາບໍ່ດົນເນາະ ແປັບດຽວໜ້າຈະຮອດແລ້ວ. ຕ່າງຈາກເມື່ອກ່ອນເນາະ ແປັບດຽວກໍມາຮອດແລ້ວເມືອງໄຊນີ້. ແຕ່ກີ້ບ່າວຫຼັ່ງຈະໃຊ້ເວລາມາເມືອງໄຊນີ້ ໂອ້ ດົນເຕີບເນາະ ເພາະເປັນຂຸມເປັນຫຍັງນີ້ກໍຕ້ອງໄດ້ຄ່ອຍຂີ່ໄປ ບາງເທື່ອກໍ 3 ຊົ່ວໂມງ 4 ຊົ່ວໂມງ ປະມານນັ້ນນະ. ແຕ່ວ່າຖ້າແປງທາງດີຮຽບຮ້ອຍເນາະ ປະມານ 1 ຊົ່ວໂມງປາຍກໍໜ້າຈະຮອດແລ້ວ. ໂອ້ ແຕ່ວ່າບາດນີ້ເຂົາເຈົ້າກຳລັງແຕ່ງເສັ້ນທາງ ແຕ່ງຂົວຢູ່. ແຕ່ກີ້ບ່ອນນີ້ຈະແມ່ນຂົວນ້ຳລົ້ນຂະໜາດຕ່ຳເນາະ ຂະໜາດນ້ອຍ ແລ້ວກໍຂະໜາດຕ່ຳ. ເຊິ່ງວ່າແຕ່ລະປີຖ້າວ່າຝົນຕົກໜັກນີ້ ນ້ຳຈະຖ້ວມຂົວ ການສັນຈອນໄປມາອາດຈະຫຍຸ້ງຍາກເນາະ ຕິດຂັດຫຼາຍຢ່າງເລີຍ. ເຂົາເຈົ້າກຳລັງແຕ່ງຂົວສູງຂຶ້ນດຽວນີ້ນະ ຕໍ່ໄປກໍໜ້າຈະແລ້ວແລ້ວເນາະ ເສັ້ນທາງກໍສະດວກສະບາຍຂຶ້ນ. ໂອເຄເນາະ ຕອນນີ້ບ່າວຫຼັ່ງກໍໄດ້ມາຮອດເມືອງໄຊລະ. ເຊິ່ງວ່າຖ້າແຍກຊ້າຍບ່ອນນີ້ກໍແມ່ນເສັ້ນທາງໄປທາງແຂວງບໍ່ແກ້ວເນາະ ໄປຫຼວງນ້ຳທາ. ຖ້າວ່າລ້ຽວຂວາບ່ອນນີ້ກໍໄປຫຼວງພະບາງ ໄປວັງວຽງ ໄປວຽງຈັນເນາະ. ເສັ້ນທາງໄປຊື່ໆນີ້ກໍເປັນເສັ້ນທາງເຂົ້າສູ່ຕົວເມືອງໄຊ. ດຽວບ່າວຫຼັງຈະພາຂີ່ລົດທ່ຽວຊົມເທດສະບານຕົວເມືອງໄຊເນາະ ວ່າປີ 2026 ຈະເປັນຈັ່ງໃດລະ. ຕອນນີ້ກໍເປັນເວລາໜ້າຈະ 11 ໂມງເນາະ ຕອນນີ້ນະ ເພາະວ່າຕອນບ່າວຫຼັງອອກຈາກບ້ານມານີ້ 7 ໂມງປາຍ ໃຊ້ເວລາ 4 ຊົ່ວໂມງປາຍເນາະ ເດີນທາງມາຮອດເມືອງໄຊນະ ເພາະວ່າລໍຖ້າເຂົາເຈົ້າແປງທາງນະ ແລ້ວກໍບາງຈຸດບາງບ່ອນ ແລ້ວກໍເສັ້ນທາງກໍບໍ່ຄ່ອຍດີປານໃດເນາະ. ເອົາ ມື້ນີ້ມາຮອດເມືອງໄຊແລ້ວກໍບ່າວຫຼັງຈະພາທ່ຽວຊົມ ຈະຂີ່ລົດໄປເບິ່ງເມືອງໄຊເນາະ ວ່າເປັນຈັ່ງໃດ. ໂອ້ ເຮືອນຫຼັງນີ້ໃຫຍ່ແທ້ໃຫຍ່ບໍ່? ຢູ່ເມືອງໄຊນີ້ ສ່ວນຫຼາຍຈະມີແຕ່ແບບຄົນລວຍເດ້ ຕາມທີ່ບ່າວຫຼັງເບິ່ງນະ ແລ້ວກະສ່ວນຫຼາຍຈະເປັນອັນຊົນເຜົ່າຫໍເນາະ ທີ່ວ່າຢູ່ເມືອງໄຊ. ຊົນເຜົ່າຫໍນີ້ເຂົາເຈົ້າດຸໝັ່ນເດ້ ເພາະວ່າແຕ່ກີ້ບ່າວຫຼັງເຄີຍໄປເຮັດວຽກນຳເຂົາເຈົ້ານະ ຍອມຮັບເລີຍ ຊົນເຜົ່າຫໍນີ້ເປັນຊົນເຜົ່າທີ່ດຸໝັ່ນ ແລ້ວກໍປະຢັດເງິນເນາະ ຫາເງິນເກັ່ງອີກ. ຢູ່ເມືອງໄຊນີ້ມີແຕ່ຊົນເຜົ່າຫໍ ແລ້ວກໍມີແຕ່ນັກທຸລະກິດໝົດນະ ພໍ່ຄ້າຊາວຂາຍໝົດ ເຂົາເຈົ້າຈະຊື້ຢາງພາລາເນາະ ເຂົາເຈົ້າຈະເຮັດທຸລະກິດນະ ຊື້ຢາງພາລາ ແລ້ວກໍເຂົ້າທຸລະກິດຫຼາຍຢ່າງ. ຕອນນີ້ກໍຂີ່ມາຮອດ ເລີ່ມຈະເຂົ້າຕົວເມືອງແລ້ວເດ້ ແຕ່ວ່າຈຸດໃຈກາງຕົວເມືອງແທ້ໆ ຈະແມ່ນແຖວບໍລິເວນຕະຫຼາດລືໄຊເນາະ ເປັນຈຸດໃຈກາງເມືອງແທ້ໆນະ. ເມືອງໄຊນີ້ກໍບ່າວຫຼັງບໍ່ໄດ້ມາດົນແລ້ວເນາະ. ເມືອງໄຊນີ້ກໍເປັນເມືອງເອກຂອງແຂວງອຸດົມໄຊເນາະ ເປັນຕົວເມືອງໃຫຍ່. ເບິ່ງແມ່ເຮືອນແຕ່ລະຫຼັງນີ້ມີແຕ່ເຮືອນກໍ່ສອງສາມຊັ້ນ ເຮືອນກໍ່ຫຼັງໃຫຍ່ໆ ຫຼັງງາມໆ ຫັ້ນນະ. ຄົນທີ່ຢູ່ເມືອງໄຊກໍຕາມທີ່ບ່າວຫຼັງໄດ້ເວົ້າເນາະ ສ່ວນຫຼາຍຈະເປັນຄ່ອນຂ້າງທີ່ຈະມີຖານະ ແລ້ວກໍເປັນນັກທຸລະກິດພໍ່ຄ້າຊາວຂາຍໝົດນະ. ມີແຕ່ຄົນຫາເງິນເກັ່ງໆ ມີແຕ່ຄົນດຸໝັ່ນເນາະ ສ່ວນຫຼາຍນະ. ກໍເປັນເມືອງໃຫຍ່ ແລ້ວກໍເປັນເມືອງໜຶ່ງທີ່ມີບ່ອນທ່ອງທ່ຽວຫຼາຍນະ ໂດຍສະເພາະແມ່ນຕາດນ້ຳກັດຍົວລະປາເນາະ ແລ້ວກໍຖ້ຳຈອມອ່ອງ ແລ້ວກໍພູຢາຄາ ອີກຫຼາຍຢ່າງເນາະ. ອໍ ເຮືອນຫຼັງນີ້ແຮງໃຫຍ່ ເຮືອນຫຼັງນີ້ນະ ສຸດຍອດເລີຍ. ອໍ ໃຫຍ່ແທ້ໃຫຍ່ວ່າ ເຮືອນເສດຖີກໍວ່າແມ່ນເນາະ. ບ່າວຫຼັງບໍ່ຮູ້ວ່າຄືນນີ້ຈະຊອກບ້ານພັກຢູ່ໃສ ຈະຕ້ອງໄດ້ໄປຊອກບ່ອນທີ່ລາຄາຖືກນະ ຖ້າເປັນບ່ອນລາຄາແພງນີ້ກໍ ບ່າວຫຼັງກໍຈ່າຍຍາກໜ້ອຍໜຶ່ງເດ້ ເພາະວ່າມີເງິນໜ້ອຍເດ້. ຕະຫຼາດລືໄຊກໍຢູ່ທາງດ້ານໜ້ານີ້ເນາະ ເປັນຈຸດໃຈກາງຕົວເມືອງໄຊ. ເສຍດາຍທີ່ວ່າບ່າວຫຼັງບໍ່ໄດ້ມາວັນທີ 14 ກັບວັນທີ 15 ນະ. ອັນນີ້ກໍແມ່ນຂົວຂ້າມແມ່ນ້ຳກໍເນາະ. ຕະຫຼາດລືໄຊກໍຈະຢູ່ທາງດ້ານຂວາມືນີ້ເນາະ ເປັນຕະຫຼາດທີ່ຂາຍສິນຄ້າຫຼາຍຢ່າງ ໂດຍສະເພາະແມ່ນເສື້ອຜ້າເຄື່ອງນຸ່ງນີ້ຫຼາຍເນາະ. ມາຮອດສີ່ແຍກທາງດ້ານໜ້ານີ້ກະ ຖ້າລ້ຽວຂວາກະໄປເມືອງຫຼ້າ ແລ້ວກະໄປແຂວງຜົ້ງສາລີ ໄປເມືອງຂວາເນາະ. ຖ້າວ່າໄປຊື່ໆກະໄປຫຼວງນ້ຳທາ ໄປແຂວງບໍ່ແກ້ວ ໄປເມືອງຕົ້ນເຜິ້ງນະ. ຖ້າລ້ຽວຊ້າຍນີ້ກະເປັນເສັ້ນທາງໄປສະຖານີລົດໄຟ. ບ່າວຫຼັງຈະໄປກິນເຝີຢູ່ສະຖານີລົດໄຟເນາະ. ອັນນີ້ໜ້າຈະແມ່ນບ້ານຖິ່ນບໍ່? ບ່າວຫຼັງກໍບໍ່ແນ່ໃຈ ບ່າວຫຼັງລືມຕະຫຼອດນະ. ຕອນນີ້ທ້ອງຮ້ອງລະ ຢາກກິນເຂົ້າລະ. ແຕ່ກີ້ແຖວນີ້ລົດຕິດຕະຫຼອດມານີ້ ເພາະວ່າທາງດ້ານໜ້ານີ້ຈະມີຕະຫຼາດນະ ຕະຫຼາດຂາຍຂອງກິນ ຂາຍຜັກແບບນີ້ນະ. ມີເຄື່ອງຍ່ອຍນີ້ຫຼາຍເນາະ ເຂົາເຈົ້າຈະຂາຍຢູ່ນີ້. ທາງດ້ານຂວາມືເດ້ເນາະ ຕະຫຼາດ. ກໍແມ່ນຂົວຂ້າມນ້ຳກໍຫ້າເນາະ ແຕ່ວ່າເປັນຂົວນ້ອຍ. ລົດໃຫຍ່ມື້ນີ້ໄດ້ລໍຖ້າກັນເນາະ ຖ້າວ່າໄປສອງຄັນຮຽງກັນມານີ້ບໍ່ໄດ້ເດ້. ມີຄັນໜຶ່ງໄປ ຕ້ອງມີຄັນໜຶ່ງມາເນາະ ຕ້ອງມີຄັນໃດຄັນໜຶ່ງທີ່ວ່າຈອດ. ຖ້າຈະຂີ່ສວນກັນໄປມານີ້ ໂອ້ ບໍ່ໄດ້ເນາະ ເພາະວ່າເປັນຂົວນ້ອຍນະ. ທາງດ້ານໜ້ານີ້ກະແມ່ນສະຖານີລົດໄຟເນາະ. ໂອ້ ຢູ່ແຖວສະຖານີລົດໄຟ ຖ້າວ່າແມ່ນໃຜມີເງິນມາຊື້ດິນໄວ້ແຕ່ກີ້ນີ້ດີເນາະ ເປີດຮ້ານຂາຍເຄື່ອງ ບາງຄົນກໍເປີດຫ້ອງແຖວໃຫ້ເຂົາເຈົ້າເຊົ່າ ຫຼືວ່າຈະແຕ່ງເປັນຕູບ ແລ້ວກໍໃຫ້ພໍ່ຄ້າແມ່ຄ້າເຂົາເຈົ້າມາເຊົ່າ ແລ້ວກໍຂາຍຂອງກິນແບບນີ້ນະ. ໂອ້ ດີເດ້. ແຕ່ວ່າສະໄໝແຕ່ກີ້ກໍບໍ່ມີຜູ້ໃດຄິດຮູ້ທັນນະວ່າຈະມີສະຖານີລົດໄຟແບບນີ້ນະ. ສ່ວນຄົນທີ່ມີດິນແຖວນີ້ກໍຖືວ່າໂຊກດີທີ່ສຸດເນາະ. ແຕ່ກີ້ແຖວນີ້ບໍ່ໄດ້ມີເດ້ ຮ້ານຂາຍເຄື່ອງແບບນີ້ນະ. ຫຼັງຈາກມີສະຖານີລົດໄຟ ແລ້ວກໍມີຮ້ານຂາຍເຄື່ອງຍ່ອຍແບບນີ້ ໄດ້ຂາຍດີສຸດເນາະ. ຢູ່ເມືອງໄຊນີ້ຈະຂາຍເຄື່ອງຍ່ອຍນີ້ຫຼາຍທີ່ສຸດເລີຍ ເພາະວ່າຊາວເມືອງຮຸນເມືອງແບງນີ້ຈະມາຊື້ເຄື່ອງຍ່ອຍຢູ່ເມືອງໄຊເນາະ ໄປຂາຍນະ. ໂອເຄນະ ຕອນນີ້ບ່າວຫຼັງກໍມາຮອດສະຖານີ ອຸ້ຍ ລົດໄຟແລ້ວເນາະ. ດຽວບ່າວຫຼັງຈະໄປຊອກຊື້ຂອງກິນກ່ອນ. ໂອ້ ຢູ່ນີ້ມີບ້ານພັກເນາະ. ບໍ່ຮູ້ວ່າລາຄາຈະແພງຫຼືບໍ່ ບ້ານພັກນີ້ ເປັນຄືຫ້ອງແຖວນະ. ຖ້າວ່າບໍ່ແພງນີ້ ບ່າວຫຼັງຈະພັກຢູ່ນີ້ດີເດ້ ເພາະວ່າຈະສະດວກສະບາຍເດ້ ມໍ່ໃນຕົວເມືອງນະ. ນີ້ ທາງດ້ານຊ້າຍດ້ານຂວາມືນີ້ກໍມີຮ້ານອາຫານ ແລ້ວກໍມີບ່ອນຈອດລົດເນາະ. ໂອເຄເນາະ ການເດີນທາງມື້ນີ້ກະຮອດນີ້ກະ ບ່າວຫຼັງກະຂໍຂອບໃຈເນາະ ທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງນະ. ສ່ວນຄລິບນີ້ບ່າວຫຼັງກະຂໍອະນຸຍາດຈົບຄລິບພຽງເທົ່ານີ້ກໍໄດ້ເນາະ. ດຽວບ່າວຫຼັງຈະພັກຜ່ອນກິນເຂົ້າເນາະ. ດຽວຄລິບຕໍ່ໄປ ໄປໃສກໍຄ່ອຍວ່າກັນໃໝ່.